ອີໂວຢູໄນເຕັດນີ້ ເລີ່ມຕົ້ນກໍແມ່ນເຮົາມີແນວຄິດຢາກສ້າງທີມອາຄາເດມີເດັກນ້ອຍຫັ້ນ ແລ້ວກະ ແຕ່ວ່າໃນເຊີງຂອງການຊິສ້າງ ເຮົາຕ້ອງໄດ້ສ້າງຊື່ສຽງຂອງເຮົາໃຫ້ມີຄົນຮູ້ຈັກກ່ອນ ກໍເລີຍວ່າເຮົາມີຮ້ານເຄື່ອງກິລາ ແລະ ແບຣນເຄື່ອງກິລາອີໂວນີ້ທີ່ກຳລັງຈະເປີດຢູ່ ແລ້ວກະເລີຍຄິດວ່າ ຊັ້ນເຮົາເຮັດເປັນຊື່ອີໂວຢູໄນເຕັດຂຶ້ນ ເຂົ້າມາແຂ່ງຂັນໃນດິວິຊັນ 1 ກ້າວຂຶ້ນໄປໃນລີກສູງສຸດ ກໍເລີຍວ່າສ້າງທີມຂຶ້ນມາໃນຕອນນັ້ນເນາະ. ແຕ່ວ່າໃນຕອນທີ່ສ້າງກໍຄືເຮົາຍັງບໍ່ມີເວທີແຂ່ງຂັນ ກໍເລີຍສະໝັກຂັນເຈົ້າຄອງຫັ້ນ ຂັນເຈົ້າຄອງ ກໍເລີຍວ່າເປັນໃນນາມຂອງເມືອງນາຊາຍທອງ ເລີຍວ່າສາມາດນຳພາໃຫ້ນ້ອງແຊ້ມໄດ້. ແລ້ວກະອີກຢ່າງໜຶ່ງກໍຕ້ອງໃຫ້ເຄຣດິດຂອງປະທານເຮົາ ທ່ານ ສີສະຫວັນ ແມງເຊີນ ທີ່ເປັນຜູ້ບໍລິຫານຂອງບໍລິສັດຮຸ່ງອະລຸນ ຂາເຂົ້າຂາອອກກັນເນາະ ເພິ່ນຊ່ວຍເຫຼືອຊຸກຍູ້ມາຕະຫຼອດມາ ທາງດ້ານງົບປະມານແດ່ ທາງດ້ານແນວຄິດ ແລ້ວກະທາງດ້ານການຊ່ວຍເຫຼືອໃຫ້ນ້ອງເຮົານີ້ ກໍຖືວ່າຖ້າບໍ່ມີເພິ່ນນີ້ກໍຊິບໍ່ມີເຮົາເລີຍ. ການຕັ້ງເປົ້າໝາຍຂອງເຮົາເນາະ ຄືຕິດໜຶ່ງໃນສີ່ ຄືໄດ້ເວົ້າໃນເມື່ອ 4-5 ເດືອນກ່ອນ ກໍຄືຕ້ອງໃຫ້ເຄຣດິດຂອງເດັກນ້ອຍຂອງເຂົາ ທັງອາຈານ ແລະ ທຸກຄົນ ເຂົາມີຄວາມກະຫາຍ ແລ້ວກໍເຂົາມີຄວາມມີໃຈແບບບໍ່ຍອມແພ້ງ່າຍໆນະ ກໍເຮັດໃຫ້ເຮົາຢູ່ມາໄດ້ຮອດເຂົ້າຊິງໄດ້ ກໍສະແດງອອກແຫຼະ ເຖິງນັດທີ່ຜ່ານມານີ້ ເຖິງວ່າຜູ້ຫຼິ້ນຂອງເຮົາເຫຼືອ 10 ຄົນ ແລ້ວກໍນ້ອຍກວ່າ ແລ້ວກໍສະກໍເຮົາຕາມຫຼັງເນາະ ໝາຍເຖິງວ່າສະເໝີໃນຮອບໂຕ ແຕ່ເຮົາກໍຍັງກັບມາໄດ້ ຕ້ອງແມ່ນສະປິຣິດຂອງອ້າຍນ້ອງອີ່ຫຼີ. ຖ້າບໍ່ມີເຂົາກໍບໍ່ມີທຸກຄົນ ທັງຜູ້ຈັດການທີມ ທັງກອງເຊຍ ທັງສະປອນເຊີ ທັງທຸກຝ່າຍທີ່ຢູ່ຂອງເຂົາ ແນ່ນອນລະ ເຮົາຂຶ້ນມາຮອດໜຶ່ງໃນສີ່ນັ້ນນີ້ບໍ່ໄດ້ ຄືດຽວນີ້ເຮົາຕິດໜຶ່ງໃນສອງ ແລ້ວເຮົາກໍຕັ້ງເປົ້າແນ່ນອນ ເຮົາຊິຍາດເອົາແຊ້ມ. ເຮົານີ້ຖືວ່າສາມາດຂຶ້ນລາວລີກໄດ້ແລ້ວ ຖ້າຕາມຫຼັກການກໍຄື ປກສ ເຂົາມີທີມທີ່ວ່າຢູ່ໃນລີກສູງສຸດ. ໃນສ່ວນຂອງເຮົານີ້ ຖ້າເຮົາກໍຕັ້ງເປົ້າເນາະ ຖ້າໄດ້ແຊ້ມ ເຮົາຊິຂຶ້ນ ແລ້ວເຮົາມາເຮັດຄລັບໄລເຊັນຊິງອີກຕ່າງ ໃຫ້ມັນໄດ້ມາດຕະຖານຂອງເຮົາ ແລ້ວທັງສ້າງອາຄາເດມີ ທັງເຮັດນັ້ນໃຫ້ມັນຂຶ້ນເປັນສະໂມສອນທີ່ຕາຍໂຕເນາະ. ຄືຕອນນີ້ເຮົາຍັງເປັນພຽງທີມເຕະບານ ບໍ່ກ້າເວົ້າວ່າຊິເປັນສະໂມສອນໄດ້ ແຕ່ຖ້າເຮົາໄດ້ແຊ້ມ ແນ່ນອນເຮົາຕ້ອງຂຶ້ນລາວລີກ ແລ້ວກໍຕັ້ງເປົ້າພາຍໃນ 5 ປີຕ້ອງເປັນແຊ້ມ. ນີ້ຄືສິ່ງທີ່ເຮົາຕັ້ງຄວາມຫວັງໄວ້. ການຝຶກຊ້ອມຂອງເຮົາເນາະ ມັນຈະເລີ່ມຕໍ່ໄປກໍຄືການສ້າງອາຄາເດມີຂຶ້ນມາ ແລ້ວກໍຄືເຮົາຕັ້ງມີການພົວພັນທີ່ດີກັບທາງອຸດອນເນາະ ອຸດອນຢູໄນເຕັດ ທີ່ວ່າຢູ່ທາງໄທ ມັນກໍສາມາດລົມກັນຢູ່ວ່າຊິໄປເກັບໂຕໄປຝຶກຊ້ອມ ຖອດຖອນບົດຮຽນນຳທາງທີມຢູ່ທາງໄທຫັ້ນ ແລ້ວກະຄືມັນມີການແຂ່ງຂັນທີ່ຫຼາກຫຼາຍ ຄືໂດຍສະເພາະນັກກິລາເຮົານີ້ຈະເດັ່ນເລື່ອງຟຸດຊໍ ກະເກັ່ງເດັ່ນຫຼາຍ ກະຊິມີການແຂ່ງຂັນຟຸດຊໍນີ້ກະຊິໄດ້ສົ່ງເຂົ້າໄປ ແລ້ວກະນອກຈາກນັ້ນກະຖ້ານະຄອນຫຼວງເພິ່ນມີລີກ ເຮົາກະຊິໄດ້ຈັດນັກກິລາເຮົາສົ່ງເຂົ້າໄປ ອັນນີ້ແມ່ນເປົ້າໝາຍເຮົາ. ໃນເບື້ອງຂອງຕ່າງແຂວງ ກໍຄືທາງພາກເໜືອເນາະ ຈະເປັນສູນກາງຂອງນ້ຳທາ ເຮົາກໍມີການຄັດເລືອກນັກກິລາ ເພື່ອມາຊ້ອນກັບນັກກິລາທີ່ວ່າປັດຈຸບັນນີ້ເຮົາດາວເດັ່ນ ໂດຍສະເພາະເບີ 10 ເນາະ ໂລວິພັນ ແລ້ວກະທ້າວເກມກິລາເບີ 1 ທີ່ວ່າມາຈາກຕ່າງແຂວງ ກະສ້າງຊື່ສຽງໄດ້ພໍສົມຄວນ ຄືຢູ່ບ້ານນີ້ ເພາະວ່າບໍ່ມີໃຜບໍ່ຮູ້ຈັກເຂົາລະ ເຮົາກໍຢາກໃຫ້ລຸ້ນເດັກນ້ອຍທີ່ວ່າເຫັນເຂົາເປັນແບບຢ່າງ ກະເອົາເຂົາມາພັດທະນາຕື່ມ ເພື່ອຊ້ອນຜູ້ທີ່ຢູ່ປັດຈຸບັນ. ທີ່ຈິງເນາະ ເຮົາເຮັດຮ້ານເຄື່ອງກິລາ ແລ້ວມາເຮັດທີມເຕະບານນີ້ກະບໍ່ໄດ້ຫວັງຫຍັງ ຄືເຮົາຢາກສ້າງຄວາມຜູກພັນລະຫວ່າງຄົນກັບກິລາ ບໍ່ສະເພາະແຕ່ວ່າຕ້ອງມາຊື້ເຄື່ອງຊື້ຂອງ ຫຼືວ່າອີ່ຫຍັງຕ່າງໆ ຄືເຮົາຢາກເຫັນວ່າເຮົາມັກເລື່ອງກິລາ ແລ້ວເຮົາຢາກເຮັດໃຫ້ຄົນມີຄວາມສຸກກັບມັນ. ອັນນີ້ແມ່ນສິ່ງທີ່ເຮົາຕັ້ງຄວາມຫວັງໄວ້ ແລ້ວກະໂດຍສະເພາະອີໂວຢູໄນເຕັດ ເຮົາກະບໍ່ຢາກວ່ານັ້ນດອກ ເຮົາຢາກໃຫ້ທຸກຄົນມີສ່ວນຮ່ວມນຳກັນ ຢາກໃຫ້ແຟນບານ ທັງວ່າຕ່າງແຂວງບໍ ຕ່າງເມືອງທີ່ວ່າຢູ່ໄກ ເຮົາມີທັງຄົນຢູ່ແຂວງທາງເໜືອ ແຂວງທາງໃຕ້ ທາງພາກກາງກໍມີ ແລ້ວກະຢູ່ເມືອງຄືປາກງື່ມ ເມືອງຫາດນີ້ ເຮົາກໍມີນັກກິລາທີ່ວ່າຢູ່ນີ້ ເຮົາກໍຢາກເຊີນຊວນທຸກຄົນມາເຊຍມາມ່ວນນຳກັນ. ກໍເຖິງວ່າເຮົາຈະເປັນທີມນ້ອຍເນາະ ເປັນທີມໃໝ່ ນ້ອງໃໝ່ ແຕ່ກໍເຮົາມີຄວາມຕັ້ງໃຈອີ່ຫຼີ ແລະ ນັກກິລາກໍເຊັ່ນດຽວກັນ ເຂົາມີຄວາມຕັ້ງໃຈອີ່ຫຼີ ກໍສະແດງຜົນງານໃຫ້ເຫັນລະວ່າ ເຮົາທີມນ້ອຍ ແຕ່ກໍກັບມາເຮັດໃຫ້ເຂົ້າມາຊິງໄດ້ນະ. ຂໍຂອບໃຈທຸກຄົນ. ຢາກໃຫ້ຝາກເຖິງປະຊາຊົນທາງສັງຄົມ ແລະ ໃຫ້ໂອກາດ ແບນຂອງຄົນລາວ ຊຸກຍູ້ຂອງຄົນລາວ ເພື່ອເຮົາຊິໄດ້ພັດທະນາວົງການກິລາລາວ ແລ້ວກໍຫວັງອະນາຄົດແຫຼະວ່າເຮົາຊິໄດ້ເປັນແບນທີ່ຮັບໃຊ້ທີມຊາດເນາະ ບໍ່ວ່າຈະທີມຊາດຫຍັງກໍແລ້ວແຕ່ ເຮົາກໍຢາກຂໍເຂົ້າໄປມີສ່ວນຮ່ວມ ຕັ້ງເປົ້າໄວ້. ຂອບໃຈ.